ສຳບາຍດີທ່ານຜູ້ຊົມ, ນີ້ຄືເສັ້ນທາງທາງພາກເໜືອອີກເສັ້ນໜຶ່ງຂອງປະເທດລາວເຮົາເນາະ, ຕໍ່ຈາກ EP ທີ່ແລ້ວ ຫຼືວ່າຕອນທີ່ແລ້ວເນາະ. ເສັ້ນທາງຈາກຕົວເມືອງໄຊ ເທດສະບານແຂວງອຸດົມໄຊ ໄປສູ່ເມືອງແບງ, ເມືອງຮຸນ ແລ້ວກໍເມືອງປາກແບງຂອງແຂວງອຸດົມໄຊ ອອກໄປເຊື່ອມໃສ່ກັບແຂວງໄຊຍະບູລີ, ໄປເຊື່ອມໃສ່ກັບຖະໜົນ ຫຼືວ່າເສັ້ນທາງໝາຍເລກ 4B ເນາະ ທີ່ເຊື່ອມຕໍ່ກັບປະເທດໄທ ກັບຫຼວງພະບາງເນາະທຸກຄົນ. ເສັ້ນນີ້ກຳລັງໄດ້ຮັບການພັດທະນາ, ໄດ້ຮັບການຂະຫຍາຍເສັ້ນທາງ ແລ້ວກໍປັບປຸງເສັ້ນທາງຢ່າງສວຍງາມໃນຕອນນີ້ເນາະ. ດັ່ງທີ່ EP ກ່ອນໜ້ານັ້ນ ຖ້າຜູ້ໃດໄດ້ເຫັນກໍຈະເຫັນວ່າຈຸດທີ່ເພິ່ນເຮັດແລ້ວ ແລ້ວສວຍງາມຂະໜາດໃດເນາະ. ຕອນນີ້ເຮົາຈະຢູ່ແຖວໆຂອງເຂດເມືອງແບງເນາະ, ເມືອງແບງ ແຂວງອຸດົມໄຊເນາະ. ກໍອັນນີ້ຈະເປັນຈຸດທີ່ຜ່ານບ້ານ ກໍມີການຂະຫຍາຍເສັ້ນທາງອອກກວ້າງໃຫຍ່ພໍສົມຄວນເນາະ. ດຽວປາດາລິນຈະພາທຸກຄົນເບິ່ງບັນຍາກາດເສັ້ນທາງໄປວ່າເພິ່ນມີການເຮັດແລ້ວໄປຮອດໃສແລ້ວເນາະ. ຊ່ວງທີ່ປາດາລິນຖ່າຍຄລິບນີ້ຈະເປັນຊ່ວງທ້າຍເດືອນມີນາປີ 2026 ເນາະ, ທ້າຍເດືອນມີນາປີ 2026. ໂຄງການນີ້ປາດາລິນບໍ່ໄດ້ມີຂໍ້ມູນ ແລ້ວກໍບໍ່ໄດ້ມີຄວາມລະອຽດອັນມາເວົ້າມາເລົ່າໃຫ້ບັນດາທ່ານໄດ້ຟັງກັນເນາະ, ແຕ່ວ່າຈະພາທຸກຄົນມາເບິ່ງສະພາບເສັ້ນທາງວ່າຕອນນີ້ເພິ່ນເຮັດໄປຮອດໃສແລ້ວ ແລ້ວກໍເປັນຈັ່ງໃດແລ້ວເນາະ ໃນຊ່ວງທ້າຍເດືອນມີນາປີ 2026 ນີ້ເນາະ. ອັນນີ້ຈະເປັນຈຸດແຖວໆໃກ້ທີ່ຈະຮອດຕົວເມືອງປາກແບງເນາະ. ເອົາ ບໍ່ແມ່ນຕົວເມືອງແບງ, ປາກແບງຕ້ອງຢູ່ພຸ້ນເດ້ ຢູ່ນ້ຳຂອງພຸ້ນນະ. ກໍໄກພໍສົມຄວນເດ້ ຈາກນີ້ໄປຫາປາກແບງ. ກໍດຽວຈະລອງຖ່າຍເປັນໄລຍະໆໃຫ້ບັນດາທ່ານໄດ້ເບິ່ງກັນເດີທຸກຄົນວ່າ ເສັ້ນທາງເສັ້ນນີ້ເປັນຈັ່ງໃດ ຖ້າຍັງບໍ່ມືດກ່ອນນະ, ເພາະວ່າຕອນນີ້ກໍ 6 ໂມງກວ່າໆແລ້ວເນາະ, 6 ໂມງກວ່າໆຕອນແລງແລ້ວ. ບໍ່ຮູ້ວ່າເຮົາຊິເດີນທາງໄປພັກຢູ່ຈຸດໃດໄດ້ມື້ນີ້ນະ, ເພາະວ່າເດີນທາງແບບບໍ່ມີແຜນເນາະ. ຖ້າເກີດວ່າຂັບລົດໄປແລ້ວເມື່ອຍ ກໍອາດຈະແວ່ນອນແຖວເມືອງແບງນີ້ ຫຼືວ່າອາດຈະໄປນອນຢູ່ເມືອງຮຸນ ກໍລອງຕິດຕາມເບິ່ງນຳກັນເນາະທຸກຄົນ. ແລ້ວກໍຈະມີຈຸດໃດແດ່ທີ່ເພິ່ນເຮັດແລ້ວ ແລ້ວຍັງບໍ່ທັນເຮັດແລ້ວ ກໍດຽວໃຫ້ພາບບອກ. ນີ້ ອັນນີ້ກໍຍັງເປັນພື້ນຜິວຖະໜົນໂຕເກົ່າຢູ່ນະ, ພື້ນຜິວຖະໜົນໂຕເກົ່າຢູ່. ອັນນີ້ເພິ່ນກໍມີການຂະຫຍາຍອອກ ແລ້ວກໍຈະປູຢາງສອງຊັ້ນຢ່າງສວຍງາມ. ນີ້ແຖວເຂດບ້ານເນາະທຸກຄົນ ເພາະວ່າຝຸ່ນກຸບເລີຍ. ອົດທົນເອົາເນາະ, ຕື່ມຈັກໜ້ອຍກໍຊິໄດ້ອັນນັ້ນລະ, ຕື່ມຈັກໜ້ອຍກໍຊິໄດ້ທາງງາມທາງດີລະ. ຝຸ່ນ. ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດໃນການເດີນທາງຢູ່ທີ່ເສັ້ນທາງໝາຍເລກ 2 ຕາມທີ່ປະດິນສອບຖາມເຂົາເຈົ້າມາເນາະ, ທາງແຂວງອຸດົມໄຊ ເປັນເສັ້ນທາງຈາກເມືອງໄຊ ແຂວງອຸດົມໄຊ ໄປສູ່ເມືອງເງິນ ແຂວງໄຊຍະບູລີເນາະ, ໂດຍຜ່ານເມືອງແບງ ເມືອງຮຸນ ແລ້ວກໍເມືອງປາກແບງ. ຕອນນີ້ເຮົາຢູ່ໃກ້ຈະຮອດເມືອງປາກແບງ. ກໍເສັ້ນທາງເສັ້ນນີ້ກໍກຳລັງໄດ້ຮັບການພັດທະນາ ປັບປຸງແກ້ໄຂຢູ່ເນາະ, ໂດຍການປູຢາງສາມຊັ້ນພຸ້ນເດ້. ປະດິນເຫັນມີຫຼາຍໆຈຸດກໍແລ້ວແລ້ວເນາະ, ຕີເສັ້ນຈະລາຈອນອີ່ຫຍັງກໍແລ້ວແລ້ວ ສວຍງາມເລີຍເນາະ. ເພິ່ນເຮັດ ເພິ່ນຂະຫຍາຍເສັ້ນທາງໃໝ່ນະ. ກໍຈະມີບາງຈຸດບາງບ່ອນ ເວລາເຮົາມາແລ້ວ ເຂົາເຈົ້າກໍຈະປິດເສັ້ນທາງລັກສະນະແບບນີ້ເນາະ, ປິດແບບນີ້ມາເປັນຈຸດ ເປັນຈຸດ ເປັນຈຸດເນາະ. ຜູ້ໃດຈະເດີນທາງມາເສັ້ນທາງເສັ້ນນີ້ເນາະ ໝາຍເລກ 2 ບໍ ທາງແຂວງອຸດົມໄຊເຮົາ ຜ່ານທາງເມືອງແບງ ເມືອງຮຸນມາ ດັ່ງທີ່ໄດ້ເວົ້າໄປ ທີ່ຈະໄປສູ່ເມືອງປາກແບງ ເມືອງເງິນ ແຂວງໄຊຍະບູລີຫັ້ນນະ ຕ້ອງເຜື່ອເວລາໄວ້ເນາະທຸກຄົນ. ຄືຕອນເຊົ້ານີ້ເນາະ ປະດິນກໍວ່າຈະອອກມາຕອນເຊົ້າແລ້ວ ແຕ່ວ່າມາເຊົ້າບໍ່ພໍເນາະ, ພໍມາຮອດນີ້ກໍ 8 ໂມງ 8 ໂມງພໍດີເພິ່ນປິດເລີຍນະ, ເຮົາຈະຢູ່ຄັນທາງໜ້າເລີຍນະ. ພໍດີເພິ່ນປິດຈົນຮອດຕອນນີ້ 11 ໂມງແລ້ວນະ ເພິ່ນກໍຍັງບໍ່ທັນເປີດເທື່ອ, ເພິ່ນປິດດົນເດ້. ມື້ວານກໍເຫັນວ່າປິດຕັ້ງແຕ່ 1 ໂມງຈົນຮອດ 4 ໂມງເນາະ ຈຸດນີ້ຫັ້ນນະ. ນີ້ບັນຍາກາດທຸກຄົນ ລົດຕິດຍາວເປັນແຖວຫຼາຍກິໂລແມັດເນາະ, ເພາະວ່າເພິ່ນປິດຫຼາຍຊົ່ວໂມງເນາະ, ກໍປະມານ 3-4 ຊົ່ວໂມງນີ້ເພິ່ນປິດນີ້ນະ. ອັນນີ້ແມ່ນທາງຫຼັງເຮົາ, ພໍດີວ່າເຮົາຢູ່ທາງໜ້າເນາະ, ເຮົາຢູ່ຄ່ອນຂ້າງທີ່ວ່າທາງໜ້ານະ, ເກືອບວ່າທາງໜ້າ ຄັນທາງໜ້າເລີຍນະ. ເຮົາມາພໍດີເພິ່ນປິດເນາະ ເສັ້ນທາງ, ເພິ່ນປິດເສັ້ນທາງຕັ້ງແຕ່ 8 ໂມງເນາະ, ຕັ້ງແຕ່ 8 ໂມງ ຕອນນີ້ກໍ 11 ໂມງປາຍຈະເຄິ່ງແລ້ວເນາະ. ເພິ່ນຈະເປີດບໍ່ ຫຼືຈັ່ງໃດນີ້ ເຫັນຫຼາຍຄົນຍຶກຍັກກັນ, ແຕ່ວ່າໄດ້ຍິນບາງຄົນກໍວ່າ 12 ໂມງເພິ່ນຈຶ່ງຈະເປີດວ່າຊັ້ນນະ, ເພາະວ່າເພິ່ນກຳລັງມີການກໍ່ສ້າງເສັ້ນທາງຢູ່. ອັນນີ້ຈະເປັນເສັ້ນທາງໂຕເກົ່າຢູ່ນະ, ໂຕເກົ່າຂອງເສັ້ນທາງນີ້ກໍຈະເປັນແບບນີ້, ແຕ່ຕອນນີ້ເພິ່ນຈະຕັດຂະຫຍາຍອອກກວ້າງຂຶ້ນ ແລ້ວກໍບ່ອນໂຄ້ງບ່ອນຫຍັງກໍຈະບໍ່ໄດ້ໂຄ້ງແບບອັນນັ້ນເນາະ, ກໍຈະໂຄ້ງໄດ້ມາດຕະຖານກວ່າ. ກໍອີກບໍ່ດົນກໍຈະໄດ້ໃຊ້ທາງງາມແລ້ວເນາະທຸກຄົນ. ມັນມີຄລິບວິດີໂອກ່ອນໜ້ານັ້ນເນາະ ທີ່ປະດິນຖ່າຍມາ ກ່ອນທີ່ຈະຮອດເມືອງຮຸນນະ. ອັນນັ້ນກໍເຂົາເຈົ້າເຮັດແລ້ວ ແລ້ວມີຫຼາຍຈຸດຢູ່ໄດ໋ ຄັກເລີຍນະ ບ່ອນຈຸດທີ່ເພິ່ນເຮັດແລ້ວນະ. ແລະແຖວນີ້ໜ້າຈະຍາກ ໜ້າຈະໃຊ້ເວລາແດ່ໃນຈຸດອັນບໍລິເວນທີ່ເຮົາກຳລັງຜ່ານນີ້ນະ, ເພາະວ່າແຖວນີ້ມັນເປັນພູສູງ ເຫັນບໍ່? ມັນເປັນສັນ ມັນເປັນໜ້າຜານະ, ມັນເປັນໜ້າຜາ ແລະການທີ່ຈະຂະຫຍາຍເສັ້ນທາງນີ້ໜ້າຈະ ນີ້ຄືແບບນີ້ນີ້ ຕ້ອງໃຊ້ເວລາໃນການຂະຫຍາຍເສັ້ນທາງ ໃນການເຄຍດິນເຄຍຫີນອອກ ຕັ້ງແຕ່ປາຍພູພຸ້ນລົງມາເນາະ, ໃຊ້ເວລາຂະໜາດໃດ. ນີ້ເຮົາກໍມາຮອດແລ້ວ ເມືອງປາກແບງ ແລ້ວກໍປາກແບງ. ເມືອງປາກແບງນີ້ກໍຈະເປັນເມືອງທີ່ບໍ່ມີບ່ອນພຽງໃດ ຕົວເມືອງຫັ້ນນະ ກໍຈະຕັ້ງຢູ່ຕາມແຄມນ້ຳນະ, ຕັ້ງຢູ່ຈຸດນ້ຳແບງໄຫຼໄປໃສ່ນ້ຳຂອງນະ, ເປັນເມືອງ ເປັນປາກແບງ. ເມືອງນີ້ຖືວ່າ ເມືອງປາກແບງນີ້ຖືວ່າມີຊື່ສຽງຄືກັນເດ້ ເພາະວ່າເປັນເມືອງທີ່ການເດີນທາງທ່ອງທ່ຽວຂອງຄົນຕ່າງປະເທດເຂົາເຈົ້ານິຍົມກັນ ກໍຄືເຂົາເຈົ້າຈະມາທ່ຽວປະເທດໄທ ຫຼືວ່ານັກທ່ອງທ່ຽວທີ່ມາຈາກຫວຽດນາມຊີ້ນະ ມາຈາກດຽນບຽນຟູນະ ເຂົາເຈົ້າຈະມາລົງ ແມ່ນບໍ່? ເຂົາເຈົ້າມັກຊິມາລົງນີ້ແຫຼະ ຫຼືວ່ານັກທ່ອງທ່ຽວທີ່ມາຈາກທາງປະເທດໄທ ມາຈາກທາງຊຽງຂອງ ຊຽງໃໝ່ຊີ້ນະ ເຂົາເຈົ້າຈະມາລົງເຮືອຢູ່ທີ່ຫ້ວຍຊາຍ ແຂວງບໍ່ແກ້ວເນາະ ແລ້ວກໍລ່ອງເຮືອມາ ຈະເປັນສະໂລໂບດ ກໍຄືເປັນເຮືອແບບໃຫຍ່ ແລ້ວກໍຊ້າໆມານະ ໃຊ້ເວລາລ່ອງລົງມາຕັ້ງແຕ່ຫ້ວຍຊາຍມາຮອດນີ້ໃຊ້ເວລາໜຶ່ງມື້ເນາະ ແລ້ວກໍມານອນຢູ່ນີ້ເນາະ ມານອນຢູ່ທີ່ປາກແບງນີ້ໜຶ່ງຄືນ ແລ້ວກໍມື້ຕໍ່ໄປກໍຄືລ່ອງເຮືອຈາກປາກແບງນີ້ເນາະ ໄປທີ່ຫຼວງພະບາງນະ ໃຊ້ເວລາ 2 ມື້ນະ ເປັນການທ່ອງທ່ຽວແບບຂີ່ເຮືອທ່ຽວ ຊົມວິວ ຊົມທຳມະຊາດສອງແຄມແມ່ນ້ຳຂອງໄປເລື້ອຍໆ ປະມານຫັ້ນນະທຸກຄົນ. ແລ້ວກໍເມືອງນີ້ກໍຈະເປັນເມືອງທີ່ເຂົາເຈົ້າມາແວ່ພັກ ດັ່ງທີ່ໄດ້ເວົ້າມານະ ເຂົາເຈົ້າມາແວ່ພັກຫັ້ນນະ ກໍເລີຍຈະເຮັດໃຫ້ແບບເມືອງນີ້ຈະຄຶກຄື້ນ ອີກເມືອງໜຶ່ງທີ່ຈະມີ ຈະເປັນສະໄຕແບບທ່ອງທ່ຽວນະ ຈະມີຮ້ານອາຫານ ມີເຮືອນບ້ານພັກໂຮງແຮມຫຍັງຊີ້ນະ. ມື້ກ່ອນຫັ້ນແຮ່ງຄຶກຄື້ນເດ້ ແຕ່ວ່າຕອນນີ້ຫັ້ນກໍ ປາດາວິນກໍບໍ່ໄດ້ມາດົນແລ້ວ ບໍ່ຮູ້ວ່າຄວາມຄຶກຄື້ນຂອງນັກທ່ອງທ່ຽວຫັ້ນຈະຄຶກຄື້ນຫຼາຍນ້ອຍຂະໜາດໃດ. ວັນນີ້ທາງຊ້າຍມືເຮົາຈະເປັນນ້ຳຂອງແລ້ວເດ້ຕອນນີ້ນີ້ ແມ່ນບໍ່ ຫຼືວ່າຍັງບໍ່ແມ່ນເທື່ອ? ອັນນີ້ຈະເປັນແຖວໆຕົວເມືອງແຫຼະທຸກຄົນ. ປາດາວິນນຶກເຫັນເມືອງໜຶ່ງ ເມືອງທ່ອງທ່ຽວຂອງປະເທດໄທ ກໍຄືແມ່ຄຳປອງບໍ? ປາດາວິນມາຄິດເບິ່ງສະໄຕມັນຄ້າຍໆກັນກັບປາກແບງນີ້ເລີຍໄດ໋ເນາະ. ຖ້າປາກແບງຖ້າເຮັດດີໆນະ ມັນຈະເປັນເສັ້ນທາງລຽບໄປຕາມແຄມນ້ຳ ກໍມີເຮືອນຢູ່ສອງຂ້າງນະ. ຖ້າເຂົາເຈົ້າແບບເຮັດເຮືອນສອງຂ້າງດີໆ ເປັນມີຮ້ານອາຫານ ມີຫຍັງກ່ຽວກັບການທ່ອງທ່ຽວດີໆ ນີ້ກໍຄືຈະເປັນເມືອງແບບທ່ອງທ່ຽວແບບ ໃຫ້ມັນເປັນອີກເອກະລັກຫັ້ນນະ ຄັກຄືກັນເດ້ເມືອງນີ້ກະ. ເຂົາເຈົ້າກຳລັງມີງານບໍ່ນີ້? ຈະມີເສັ້ນທາງເວັ້ນເມືອງຢູ່ເດ້. ໂຕຢູ່ເທິງພູຈະເປັນເສັ້ນທາງເວັ້ນເມືອງໜ້ອຍ. ຖ້າເກີດວ່າເຮົາມາຈາກທາງເມືອງຮຸນ ຈະໄປເມືອງເງິນ ແຂວງໄຊຍະບູລີເລີຍ ກໍບໍ່ຕ້ອງເຂົ້າມາໃນເມືອງນີ້ນະ ບໍ່ຕ້ອງມາຜ່ານນີ້ ກໍຄືໄປເທິງພູພຸ້ນ ຈະມີທາງເວັ້ນເມືອງອອກໄປເລີຍ. ອັນນີ້ເຮົາເຂົ້າມາເພື່ອມາຖ່າຍໃຫ້ຫຼາຍໆທ່ານໄດ້ເຫັນບັນຍາກາດຕົວເມືອງປາກແບງ ແຂວງອຸດົມໄຊນະ. ເປັນອີກໜຶ່ງເມືອງທີ່ມີຊື່ສຽງ ເປັນຈຸດແວະພັກຂອງນັກທ່ອງທ່ຽວທີ່ມີຊື່ສຽງໂດ່ງດັງ. ເຮົາຈະເລາະໄປຕາມເສັ້ນທາງນີ້. ບ້ານເຮືອນກໍຈະຕັ້ງຢູ່ຕີນພູຕີນຜາ ລັກສະນະແບບນີ້ ບໍ່ໄດ້ພຽງເດ້. ແຖວນີ້ກໍຈະມີເຮືອນພັກຫຼາຍເນາະ ມີເຮືອນພັກ ມີຮ້ານອາຫານ ມີຫຍັງຊີ້ນະ. ເປັນຈຸດທີ່ນັກທ່ອງທ່ຽວມາແວ່ພັກ. ເຮືອນພັກເຕັມເລີຍແຖວນີ້ ແຄມຂອງແລ້ວເດ້ບັດນີ້. ຊາວເມືອງປາກແບງຍິນດີຕ້ອນຮັບ. ອັນນີ້ຈະເປັນທ່າເຮືອເນາະ ເວລາເຮືອກໍຈະມາຈອດນີ້ ເອົານັກທ່ອງທ່ຽວຂຶ້ນລົງຢູ່ນີ້ນະ. ມີຮ້ານອາຫານ ມີຫຍັງເຕັມຢູ່ນີ້. ອ້າວ ເພິ່ນໃຫ້ໄປໄດ້ຫວາ? ປິດເສັ້ນທາງຫວາ? ທາງໜ້າມີການກໍ່ສ້າງ ຫ້າມລົດກະບະ ຫ້າມລົດກະບະຜ່ານ ວ່າຊັ້ນ. ໄປບໍ່ໄດ້ເນາະ ເຮົາຈະໄປເມືອງເງິນ ແຂວງໄຊຍະບູລີ. ປະມານນີ້ແລ້ວກໍຊິອອກໄປນີ້ ຂຶ້ນໄປເທິງພູນີ້ ກໍຈະໄປອອກໃສ່ເສັ້ນໄອ້ເທິງຫັ້ນນະ ແຕ່ວ່າເຂົາເຈົ້າແປງເສັ້ນທາງປູຄອນກຣີດຢູ່ ເລີຍໄປບໍ່ໄດ້ ຕ້ອງກັບອອກໄປນະ ກັບອອກໄປແຍກພຸ້ນແຫຼະ ບ່ອນສາມແຍກພຸ້ນ ແລ້ວກໍຈຶ່ງໄປເສັ້ນເທິງຫັ້ນ. ກໍໂອເຄເນາະ ດຽວປາດາວິນຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີເນາະ. ນີ້ກໍຄືເມືອງປາກແບງ ແຂວງອຸດົມໄຊ. ໄວ້ພົບກັນວິດີໂອຕໍ່ໄປ. ສຳລັບວິດີໂອນີ້ ສະບາຍດີ.